ໂອເຄ ພໍ່ແມ່ພີ່ນ້ອງ ປ້າລຸງຕອນນີ້ກຳລັງໃສ່ປ້ານລົມໃຫ້ເພິ່ນເນາະ ເຊິ່ງກະຕະປູເຮົາກະໃກ້ຊິເບິດແລ້ວ. ຮະ ກຳລັງຊິເມື່ອຍ. ອາໂຢ ບໍ່ຊື້ກະໄດ້. ໃຄແຕ່ວ່າມື້ນີ້ບໍ່ແດດ ພໍ່ແມ່ພີ່ນ້ອງ ຄັນແດດນີ້ສະຫຼົບເປັດເລີຍ. ມື້ນີ້ອາກາດດີ ພໍ່ແມ່ພີ່ນ້ອງເອີຍ ອາກາດດີເບິດທຸກຄົນ ອາກາດຮົ່ມເຢັນ. ເມື່ອຄືນນີ້ຝົນຍິບ ຄືຊິຝົນລິນໄດ້ແຫຼະ. ຮະ ມັນມາຫົດດອກໄມ້ຊື່ໆເນາະ ຄືຊິປະມານນັ້ນແຫຼະ ມັນຝົນຕົກລິນທຳດອກໄມ້ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເດີ ພໍ່ແມ່ພີ່ນ້ອງ ຂໍກຳລັງໃຈຄົນລະໄລ ຄົນລະໄລ ຄົນລະຄອມເມັນ ຄອມເມັນ ບັດເດີ ຄອມເມັນ ໂອເຄ ໃຈມາກໆເດີ. ອ້າວ ໄປພີ່ນ້ອງ ໄປເບິ່ງນຳກັນເດີ ຊິແລ້ວຊິງາມສ່ຳໃດກະຂຶ້ນກັບພໍ່ແມ່ພີ່ນ້ອງພຸ້ນແຫຼະ. ຍັງບໍ່ຕະປູນເຈົ້າລະບໍ່? ກຳລັງໃຈສຳຄັນທີ່ສຸດ. ປູໝວກ ປູແບ້ ປູມັນໃສ່ໝວກ ຕະປູແບ້ ປູມັນໃສ່ໝວກ ກະຊິເອີ້ນຕະປູແບ້. ຕະປູແບ້ໃດ ປູໝວກໃດບໍ່ນ້ອງ? ຢາກບອກວ່າຮັກທີ່ສຸດ 2 ເມັດ 30. ບໍ່ເຖິງ ບໍ່ເຖິງ ບໍ່ເຖິງ. ເທົ່າໃດ ເຮົາທາງໃນຢູ່ນະ 282 ຕົວຕອດມັນກະສະຫຼຸບມາເລີຍເດ້ ຈັບໃສ່ໄວ້ 2 ເມັດ 80 282 2 ເມັດ 82 282 ເອີ ໄປເລີຍ. ພໍຢູ່ບໍ່ ແປ້ນ ແປ້ນຊິພໍຢູ່ບໍ່? ເບິ່ງກັນ ເບິ່ງກັນ ເຫຼືອແປ້ນບໍ່ພໍເນາະ ຕອນນີ້ຍັງເຫຼືອແປ້ນອີກຈັກ ສາມ ສາມແຜ່ນ ສີ່ ອັນນີ້ສອງ ສາມ ສາມແຜ່ນ ເຫຼືອສີ່ແຜ່ນ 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 ຂ້າງລະສອງແຜ່ນ. ທາງຫຼັງກະເຊີບໍ່? ໄປແລ້ວ ທາງໜ້າ ມີແຕ່ໃສ່ຂ້າງແລ້ວບາດນີ້ ແປ້ນເບິດເລີຍເດ້ ໃສ່ຂ້າງເອົາບາດນີ້ ໃສ່ຂ້າງກະຂ້າງລະສອງເນາະ ຂ້າງລະສອງ ຂ້າງລະສາມຍັງມີ. ເອົາ ທຸກຄົນໄດ້ລໍຕິດຕາມເບິ່ງເດີ ຊ່ອງບ່າວນົກເນາະ ດຽວເຮົາກະຊິອັບເດດໃຫ້ເບິ່ງ ອັນນີ້ລະເປັນປະມານນີ້ແຫຼະ ເຮົາກະຊິເຮັດຕອກແປ້ນກ່ອນ ໄດ້ເດີທຸກຄົນເດີ ມາ ເພິ່ນວ່າມີຊິໃສ່ທາງຫຼັງ ປານວ່າທາງໜ້າຊິກໍ່ເບິດເລີຍ ທາງຫຼັງປິດເບິດເລີຍບໍ່? ແລ້ວກໍໄດ້ປິດເບິດເລີຍ ຄັນເອົາດິນບລັອກປິດເບິດເລີຍນະ ພໍຢູ່ແປ້ນສອງຂ້າງ ຂ້າງລະສອງແຜ່ນ ຂ້າງລະສາມແຜ່ນ ແລ້ວທາງຫຼັງກະໃສ່ແປ້ນອີກນຳ. ຕອກໄມ້ດິວນີ້ຈະຕອກຂຶ້ນຄຸມຝາຕົວນີ້ເນາະ ບໍ່ແລ້ວ ຄືວ່າເອົາແປ້ນລົງມາອີກໜ້ອຍໜຶ່ງ ແປ້ນໄມ້ ແມ່ນ ຕາມເບິ່ງເດີ ເພິ່ນນະບີເດ້ ຄົນໜ້າພີ່ໄປໃສແລ້ວເນາະ? ອັນນີ້ຈັກໂມງແລ້ວ? ບ່າວບີ ຈັກໂມງແລ້ວບໍ? 10 ໂມງ 13 ນາທີ 10 ໂມງແລ້ວ 10 ໂມງ 10 ນາທີ. ຈະມາເຊົ້ານຳມື້ນີ້ ວ້າວ ບໍ່ແກ້ວເຊົ້າມື້ນີ້ນະ ເພິ່ນຢູ່ໃກ້ເນາະ ມາປຸກເຮົາກໍຕ້ອງບໍ່ຕື່ນ. ປ້າ ປ້າ ໜຶ່ງ ສອງ ຕື່ນກ່ອນນະປ້າ. ສອງແຜ່ນ ສອງແຜ່ນ. ມາຊິໃຫ້ມັນ ມາຊິ. ອ້າວ ພໍ່ແມ່ພີ່ນ້ອງ ຫຼັງຈາກທີ່ໄດ້ຕອກໄມ້ສອງແຜ່ນຂ້າງໆໄວ້ແລ້ວ ຄືຊິກັນນ້ຳ ກັນຝົນສາດໄດ້ເນາະ ພໍ່ແມ່ພີ່ນ້ອງ ສ່ຳນີ້ ເພາະວ່າຄັນຕອກລົມ ຕອກລົງອີກແຜ່ນໜຶ່ງກໍໄດ້ຄືກັນ ແຕ່ຕອນນີ້ບໍ່ຮູ້ວ່າບ່າວບີເພິ່ນຍັງບໍ່ທັນເດີນທາງມາ ບ່າວນ້ອງກໍຢາກໃຫ້ເພິ່ນຢືນຢັນວ່າໃຫ້ເອົາລົງອີກແຜ່ນບໍ່ ຖ້າລົງອີກແຜ່ນນີ້ງາມເລີຍ ພໍ່ແມ່ພີ່ນ້ອງ ກໍບໍ່ສູງ ບໍ່ເຂີນເກີນໄປ ບໍ່ຕ່ຳເກີນໄປ ມັນຊິພໍດີກັບຝົນສາດນະ ຖ້າລົງອີກແຜ່ນໜຶ່ງ ຄິດວ່າດອກວ່ານະ ຕາມບ່າວນົງ ຄວາມຄິດຂອງບ່າວນົງ ພໍ່ແມ່ພີ່ນ້ອງຄິດເຫັນຈັ່ງໃດກໍຄອມເມັນມາໄດ້ ເອົາລົງອີກແຜ່ນໜຶ່ງກໍພໍດີກັບເສັ້ນໂຕນີ້ເລີຍ ພໍ່ແມ່ພີ່ນ້ອງ ເສັ້ນໂຕນີ້ພໍດີເລີຍ ອີກງານໜຶ່ງກໍທາງຫຼັງນີ້ ເພິ່ນຊິໃສ່ຫຼືບໍ່ໃສ່ກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ ທາງຫຼັງນີ້ຄິດວ່າ ໂອ້ ເສຍແຕ່ທາງຫຼັງ ສັງກະສີມັນສັ້ນ ພໍ່ແມ່ພີ່ນ້ອງ ສັງກະສີມັນສັ້ນ ກໍຄືບັນຫານັ້ນ ບ່າວນົງເຫັນແຕ່ທີແລກ ສັງກະສີສັ້ນ ກໍຄືເຮົາຊື້ສັງກະສີກ່ອນເຮັດໂຄງມັນຫັ້ນນະ ທີ່ຈິງເຂົາເຮັດໂຄງກ່ອນຈັ່ງມາວັດສັງກະສີ ແຕ່ເພິ່ນຊື້ສັງກະສີກ່ອນ ກະຜູ້ອັນນີ້ກໍຕ້ອງແທກຕາມສັງກະສີ ຄັນເຮັດແຄບເຂົ້າອີກກໍແຮງນ້ອຍກວ່ານີ້ ພໍ່ແມ່ພີ່ນ້ອງ ແຮງບໍ່ເປັນຕາອັນນັ້ນ ແຮງນ້ອຍກວ່ານີ້ອີກ ຫຍັບເຂົ້າໄປອີກ ຂະໜາດສ່ຳນີ້ກໍຍັງ ພໍ່ແມ່ພີ່ນ້ອງວ່າຍັງນ້ອຍ ຍັງບໍ່ສວຍນະ ອັນນີ້ອຸດສ່າວ່າໃຫ້ສັງກະສີໂຜ່ອອກມາໜ້ອຍໜຶ່ງເດ້ນີ້ ນິດດຽວໜຶ່ງ ພໍ່ແມ່ພີ່ນ້ອງ ຝົນກໍຊິບໍ່ຮູ້ວ່າມັນຊິວິດຫຼືບໍ່ ຖ້າເຮັດຮາງລິນກໍບໍ່ຍາກດອກ ເຮັດຮາງລິນ ພໍ່ແມ່ພີ່ນ້ອງເນາະ ເຮັດຮາງລິນກໍພໍດີແຫຼະ ສວຍເລີຍ ເຮັດຮາງລິນ ບໍ່ໄດ້ຍາກເດ້ ເຮັດຮາງລິນນີ້ ຊື້ທໍ່ PVC ບັກໃຫຍ່ ຜ່າເຄິ່ງເລີຍ ຜ່າເຄິ່ງແລ້ວກໍມັດຫົວສາຍຢູ່ລຽບຮ້ອຍ ພໍ່ແມ່ພີ່ນ້ອງ ຮາງລິນຊື່ໆ ນີ້ແຫຼະ ຖ້າເພິ່ນກໍ່ດິນບລັອກຂຶ້ນຮອດຈ້ຳເລີຍນີ້ ພໍດີທາງຫຼັງ ງາມເລີຍ ເພາະວ່າຝົນມັນຈັ່ງບໍ່ສາດເຂົ້າມາ ພໍ່ແມ່ພີ່ນ້ອງນະ ຖ້າເອົາດິນບລັອກຂຶ້ນຮອດຈ້ຳເລີຍ ສວຍ ທາງນີ້ກໍເອົາຂຶ້ນປະມານນີ້ກໍພໍ ພໍ່ແມ່ພີ່ນ້ອງ ເອົາຂຶ້ນປະມານນີ້ ປະມານພີ້ແຫຼະ ນີ້ ປະມານນີ້ ທາງພຸ້ນກໍປະມານພຸ້ນ ແລ້ວກໍຕີໄມ້ດິ້ວນະ. ຕອນນີ້ກໍຕອກແລ້ວສອງແຜ່ນ ພໍ່ແມ່ພີ່ນ້ອງ ສອງແຜ່ນ. ທາງໜ້ານີ້ບໍ່ໄດ້ໃສ່ຫຍັງດອກ ປ່ອຍແບບນີ້ ຝົນກໍຊິບໍ່ສາດເຂົ້າດອກຕິເນາະ. ກໍຄືຊິບໍ່ສາດດອກທາງໜ້າ ກັນໄດ້ຢູ່ດອກ. ງາມບໍ່ງາມກໍຄອມເມັນມາເດີ ພໍ່ແມ່ພີ່ນ້ອງ. ຕິໄດ້ບໍ່ເປັນຫຍັງ ບ່າວນົງຍິນດີຮັບຄຳຊົມຄຳຕິ ຕິເພື່ອກໍ່ເນາະ ພໍ່ແມ່ພີ່ນ້ອງ ບໍ່ເປັນຫຍັງ. ຕິເພື່ອກໍ່ ຄຳຕິຄຳເຕືອນ ຄືແຮງຜັກດັນຂອງການທຳງານ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງກະເຫັນຄອມເມັນມາຫຼາຍ ເພິ່ນຕິເພິ່ນເຕືອນນັ້ນແຫຼະ ເປັນແຮງຜັກດັນຂອງການທຳງານທີ່ດີທີ່ສຸດ ເປັນຢາພະລັງ ເປັນຢາວິເສດຂອງການທຳງານໃນການຕິເຕືອນ. ຄັນຊັ້ນເຮົາຊິບໍ່ພັດທະນາ ແມ່ນບໍ່ ພໍ່ແມ່ພີ່ນ້ອງ? ແນ່ ແລ້ວບັດນີ້ກໍຊິທາເຕນີ້ແຫຼະ ພໍ່ແມ່ພີ່ນ້ອງ ເທພື້ນ ເທພື້ນກໍໃຫ້ມັນໄດ້ຈັກໜາໆແດ່ ເພື່ອໃຫ້ມັນເປັນຄານເລີຍເນາະ. ໃຫ້ມັນໜາໆ ກໍປະມານໄມ້ສ່ຳນີ້ແຫຼະ ໄມ້ນີ້ ຊິເອົາໄມ້ນີ້ຕອກ ຕອກ ຕອກ ແລ້ວກໍເທພື້ນ ປະສົມປູນທາງນອກ ແລ້ວຄ່ອຍມາຖົມທາງໃນ ປະສົມທາງນອກ ຄ່ອຍໆມາຖອກໃສ່ ຖອກໃສ່ ຖອກໃສ່ ບໍ່ກ່ອຍປູນທາງໃນເລີຍເດ້ ຂີ້ດິນມັນຊິຂຶ້ນມານຳ. ແລ້ວກໍຄ່ອຍອັນນີ້. ເອົ້າ ສະບາຍດີລູກພີ່. ສະບາຍດີ. ສະບາຍດີຄັບ ແນມກ້ອງນຳຕິ. ສະບາຍ ສະບາຍດີໄໝ? ສະຫວັດດີຄັບ. ສະບາຍດີ. ສະຫວັດດີຄັບ. ເວົ້າໄທດູ. ເວົ້າບໍ່ເປັນ. ເວົ້າຕາມຂ້ອຍນີ້ ສະຫວັດດີຄັບ. ເວົ້າບໍ່ເປັນ. ເອົ້າ ສະຫວັດດີຄັບຊື່ໆໄໝ? ຕ້ອງພາໄປກ່ອນ. ໂອເຄ ເວົ້າກ່ອນ ຍັງຊິພາໄປ. ສະຫວັດດີຄັບ. ນ້ອງ ແຕ່ຊິໄດ້ໄປຮຽນນຳໝູ່ ຄູແຮງໃຫ້ອ່ານໜັງສື ແຮງໃຫ້ເວົ້ານຳເລີຍ. ເຈົ້າມັນຊິໄດ້ເວົ້ານຳໝູ່ໄດ້ຊັ້ນ? ຄູກໍຊິວ່າ ເອົ້າ ເວົ້າຕາມຄູ. ເຈົ້າຊິກ້າເວົ້ານຳບໍ່? ຄົນຫຼາຍເດ້ໃນໂຮງຮຽນນະ. ບໍ່ຫຼາຍ. ໂອ້ຍ ຫ້ອງໜຶ່ງ 20 ກວ່າຄົນເວີຍ. ເຈົ້າອາຍບໍ່ໄດ້ເດ້ ເຈົ້າອາຍ. ຢູ່ໂຮງຮຽນ ສະໄໝຂ້ອຍຮຽນນີ້ ໝູ່ຄູນີ້ຈັບໃຫ້ອອກໜ້າກະດານເລີຍ. ອ້າວ ບ່າວນົງ ອອກອ່ານໃຫ້ເພື່ອນຟັງ. ອ່ານບໍ່ຖືກໝູ່ກໍຫົວ. ຖ້າອ່ານຖືກໝູ່ກໍຍົກນິ້ວ ຕົບມືໃຫ້ຊວດໆ ໄປພີ່ນ້ອງ. ເພິ່ນຕົບມືໃຫ້ພໍ້ແລ້ວ ຢູ່ໂຮງຮຽນມ່ວນຄືຫຍັງ. ເຈົ້າຢາກໄປໂຮງຮຽນບໍ່? ເຈົ້າໃຫຍ່ແລ້ວໃດ ເຈົ້າຄືບໍ່ຢາກໄປ? ໂຮງຮຽນໄກບໍ່ລະ? ໄກຢູ່. ທາງໃດ? ຊີ້ມາ. ເຈລະມອງພຸ້ນ. ໂຮງຮຽນປະຖົມເຈລະມອງຢູ່ປ່າພຸ້ນບໍ່? ໂດຍ. ເອົາ ບ່ອນໃດຊັ້ນ? ບໍ່ຮູ້. ເອົ້າ ບໍ່ຮູ້ໝ່ອງຮຽນບໍ່? ຕາຍແລ້ວບັດນີ້. ມາກິນ. ໝ່ອງນີ້ກໍມີແຕ່ ໂອ້ ເຈລະມອງໄກເນາະ. ເບິ່ງ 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 ຂີ່ລົດຜ່ານມາຢູ່ເມື່ອກີ້ນີ້. ບໍ່ຄ່ອຍເຫັນໂຮງຮຽນວ່າແຖວນີ້. ຢາກກິນ ຢາກກິນນົມ. ຄັນໂຮງຮຽນກໍທາງພຸ້ນໄກເຕີບ. ຄັນທາງນີ້ບໍ່ເຫັນໂຮງຮຽນເດີ ຄືຊິໄກຢູ່ດອກ. ຄັນເຈົ້າບໍ່ຮຽນໜັງສືນີ້ ເຈົ້າຊິອ່ານບໍ່ອອກ ຂຽນບໍ່ໄດ້ ໄປນຳໝູ່ບໍ່ໄດ້ແລ້ວບັດນີ້. ເອົ້າ ເຈົ້າຊິໄປສະຫວັນ ເຈົ້າຊິຂຶ້ນວຽງຈັນ ເຈົ້າຊິອ່ານໜັງສືອອກຕິ? ຮະ? ຖ້າເພິ່ນຂຽນ ເອົ້າ ເຕີມບັດກໍເປັນແຫຼະ ນີ້. ໂອ້ຍ ເຕີມບັດຊື່ໆ ເດັກນ້ອຍເກີດມື້ວານນີ້ເຂົາກໍເຕີມເປັນ. ໂອ້ຍ ເຕີມຊິ. ເຮົາເຈົ້າບໍ່ເຮັດແນວເຕີມເທື່ອດຽວ ເຮົາຍັງເຕີມເອງ. ອັນນີ້ເວົ້າເຖິງການ ບັດເຈົ້າໃຫຍ່ໄປມາ ເຈົ້າໄປທຳງານ ໄປທຳງານປຶບ ເຂົາຖາມຫາ ເຈົ້າຈົບ ປ.ຫຍັງ? ຂ້ອຍບໍ່ໄດ້ຈົບ ປ.ຫຍັງແລ້ວ. ໂອ້ ເງິນເດືອນເຈົ້າສ່ຳນີ້ແລ້ວຫຼ້າເອີຍ. ຄັນ ອ້າວ ເຈົ້າຈົບ ປ.ນີ້ບໍ່? ໂອ້ ຄວາມສາມາດເກັ່ງເວີຍ. ອັນທ້າວສາຍຟ້ານີ້ ໂອ້ ເປັນຫົວໜ້າໄດ້ ຍົກຂຶ້ນເປັນຫົວໜ້າ ເງິນເດືອນກໍຂຶ້ນເດ້ບັດນີ້. ໄປພີ່ນ້ອງ ຖາມຄວາມຮູ້ສຶກຂອງນ້ອງແລ້ວວ່າຢາກໄປໂຮງຮຽນ ນ້ອງບອກວ່າບໍ່ຢາກໄປຢູ່. ຍັງບໍ່ຢາກໄປຢູ່. ສະແດງວ່າຕິດໂທລະສັບແລ້ວນີ້. ບໍ່. ຫຼືມັນໄກບໍ່? ໂດຍ. ມັນໄກ ບໍ່ມີໃຜພາໄປ. ຂີ້ຄ້ານຂີ່ລົດຖີບ. ຄັນຂ້ອຍຢູ່ນີ້ ຂ້ອຍຊິພາໄປ ເຈົ້າໄປບໍ່? ໄປ. ຂ້ອຍຊິໄປສົ່ງເຊົ້າແລງ ເຊົ້າແລງ. ໂອ້ ມັນກໍສ່ຳກັບພໍ່ຜູ້ໜຶ່ງແລ້ວແຫຼະ. ແມ່ເຈົ້າມາຊິບໍ່ຮ້າຍບໍ່? ໃຜເອົາລູກຂ້ອຍໄປສົ່ງເຊົ້າແລງ ເຊົ້າແລງ. ບໍ່ຮ້າຍ. ຕໍ່ໄປພີ່ນ້ອງ ແມ່ເຮົາລາວມາຫາມື້ໜຶ່ງແລ້ວກໍເມືອ. ເມືອຄືນບໍ່? ໂດຍ ລາວມາຫາມື້ ມາຢ້ຽມ ມາຢ້ຽມຊື່ໆເນາະ. ໂດຍ ມາແລ້ວລາວກໍຫາມື້. ລາວມາໄຖນາ ລາວມານີ້ ຍັງດີຢູ່ຊັ້ນເນາະ. ລາວມາຢ້ຽມຊື່ ໆ. ໂທຫາບອບบี้ນີ້ກວ່າ ບອບบี้ຄືນານມາແທ້. ລາວບໍ່ຮັບ ເມືອເຂົ້າວຽກບໍ່ ເຢັນໄປຫາສົ່ງ. ລາວວ່າຍັງຊິໄປສົ່ງຕູ້ເຢັນເດ້. ໂອ້ ຢ້ານຕອນແລງບໍ່ໄດ້ມາ. ຕູ້ເຢັນໃຫ້ຜູ້ໃດ? ບໍ່ຮູ້ ກັບບ່າວແກ້ວບໍ່ຮະ? ບໍ່ຮູ້ ຕູ້ເຢັນເອື້ອຍລາວເດ້. ເອົາ ເອື້ອຍລາວເຮັດໃຫ້. ໂອເຄ ໂອເຄ ລາວຢູ່ນຳເອື້ອຍລາວ ເຮືອນເອື້ອຍລາວ. ເອື້ອຍລາວເຮັດເຮືອນ ເຮັດຮ້ານຂາຍເຄື່ອງ. ໂອເຄ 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 ເຂົ້າໃຈ ເຂົ້າໃຈແລ້ວ. ແຕ່ເຮົາກະບໍ່ຕັດໄມ້ຫຼິ້ນຕິລະ ຊິໄດ້ໃສ່ຢູ່. ໄປ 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 ໄປໃສ? ຢາກກິນນົມແລ້ວ ພາໄປຊື້ແດ່. ກິນນົມ ກິນນົມຫຍັງ? ເອົາ ເວົ້າກ່ອນ. ຕ້ອງໄປຊື້ຢູ່ຮ້ານຈັ່ງຮູ້. ກິນນົມຍີ່ຫໍ້ຫຍັງ? ຍີ່ຫໍ້ຫຍັງກໍໄດ້. ມີແລກຕາຊອຍ ໂອວັນຕິນ ບໍ່ຢາກ ດັດມິວ ແລະຫຍັງ ຖົ່ວໜ້າ. ກິນບໍ່? ຢາກກິນແລກຕາຊອຍບໍ່? ເຄີຍ. ພາໄປຊື້ແດ່. ພາໄປຊື້ແດ່ ເພິ່ນວ່າ. ສະແດງວ່າຫິວເຂົ້າບໍ່ນີ້? ຈັກໂມງນີ້ ພີ່ນ້ອງ? 11 ໂມງ 40 ແລ້ວ. ເຂົ້າ 11 ໂມງ 40 ແລ້ວ. ຫິວເຂົ້າ ຢາກກິນນົມ ຢາກກິນແບບມີນ້ຳຫວານໆ ກິນ. ໂອ້ ຢາກກິນແບບມີນ້ຳຫວານໆ ໂຄກ ເປັບຊີ. ຍິ້ມເລີຍ ຍິ້ມເລີຍ. ກິນເປັບຊີ. ອໍ ໄປ ລຸຍ ກິນນົມແທນ. ໂອ້ ໃຫ້ພີ່ນ້ອງ ເພິ່ນຢາກນົມແລ້ວ ຫົວໜ້າກໍໄດ້ ຫາລ້ຽງເອງເພິ່ນໄດ້. ເອົາ ໄປພີ່ນ້ອງ ສ່ຳນີ້ກ່ອນ ຄ່ອຍວ່າກັນໃໝ່ເດີ ພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ ໃຫ້ກຳລັງໃຈແດ່. ມາມື້ນີ້ກໍລຸຍວຽກ ຖ້າຫົວໜ້າບີ້ກໍບໍ່ເຫັນເພິ່ນມາ ເພິ່ນໄປວຽກໃສເນາະ ຕິດຕໍ່ຫາເພິ່ນກໍບໍ່ໄດ້. ເອົາ ຖ້າເບິ່ງຄລິບຕໍ່ໄປ ພີ່ນ້ອງ. ມື້ເຊົ້ານີ້ກໍຄລິບເພິ່ນມາແຕ່ເຊົ້າ ບັດນີ້ກໍຄລິບຕອນເຮັດອັນນີ້ແລ້ວ ບ່າວນ້ອງກໍຊິເລັ່ງໃຫ້ມັນແລ້ວນັ້ນແຫຼະເນາະ ມັນແລ້ວ ແລ້ວເລັວທີ່ສຸດ ພີ່ນ້ອງ. ແບບມັນຄ້າງຄາ ງານທາງບ້ານບ່າວນ້ອງກໍຫຼາຍຢູ່. ພໍດີພໍ່ແມ່ພີ່ນ້ອງທາງປະເທດໄທ ຕ່າງປະເທດແດ່ ກໍໃຫ້ເປັນສະພານບຸນເນາະ. ມື້ນີ້ກໍບ່າວນ້ອງຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເດີ ທີ່ຮັບຊົມ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ເຈັບຢ່າໄດ້ໄຂ້ຢ່າມີ. ທາງນີ້ກໍຝົນຕົກແລ້ວ ທາງປະເທດໄທຝົນຕົກຄືກັນບໍ່ເນາະ ຫຼືຕ່າງປະເທດ? ຫາ